ຕ່ກີ້ມັນບໍ່ທັນມີ ຕອນສະໄໝໂຣມັນແຕ່ກີ້ນະ ກໍຕໍ່ເມື່ອວ່າມະນຸດເຮົານີ້ ເອີ້ນວ່າຄົ້ນຄວ້າວິທະຍາສາດ ຄົ້ນຄວ້າທຳມະຊາດ ມັນວິທະຍາສາດ ວິທະຍາສາດນີ້ມັນມານຳຫຼັງ ມານຳຫຼັງທຳມະຊາດ ຄົ້ນຄວ້າທຳມະຊາດນີ້ ເລີຍຈາກທຳມະຊາດນີ້ ມັນມາພັດທະນາເປັນວິທະຍາສາດ. ຫຼັງຈາກນັ້ນແຫຼະ ມະນຸດເຮົານີ້ກໍເລີຍໄປຜະລິດອຸປະກອນໃດໜຶ່ງ ຄືເຮືອເນາະ. ສົມມຸດເປັນເຮືອ ເປັນກຳປັ່ນຈັ່ງຊີ້ເນາະ ເຮັດໃຫ້ເຈົ້າແລ່ນເຮືອແລ່ນ ມັນເຮັດໃຫ້ນ້ຳນີ້ເປັນຄື້ນເນາະ. ໃນເມື່ອມັນເປັນຄື້ນຈັ່ງຊັ້ນແລ້ວ ຫຼືວ່າມັນມີສັດຢູ່ໃນນ້ຳນະ ເປັນປາບໍ ເປັນອັນໃດອັນໜຶ່ງທີ່ພາເຮັດໃຫ້ນ້ຳເປັນຄື້ນນະ ແລ້ວໃນເມື່ອນ້ຳເປັນຄື້ນປັບ ມັນກໍຕ້ອງເກີດກະແສລົມເລີຍ ມັນໝູນວຽນກັນເລີຍ. ກົນຈັກທີ່ມັນພາໃຫ້ເປັນຄື້ນນ້ຳ ມັນຍ້ອນພວກທີ່ເປັນວັດຖຸຫັ້ນແຫຼະ. ກໍມັນຊິເປັນລົມໃນຂຶ້ນແຮງນີ້ບໍ? ຍ້ອນວ່າມັນມີນ້ຳນີ້ ນ້ຳນີ້ມັນໄຫຼ ທຳມະດານີ້ ເຮົາຖອກນ້ຳນີ້ ມັນໄຫຼລົງມາແຕ່ເທິງເນາະ ມັນມາຕຳຊາຍຫີນຕົວນີ້ ມັນກໍ ມັນພົງ ມັນພົງ ມັນພົງແລ້ວມັນກໍເປັນລົມແລ້ວບັດນີ້. ອັນນັ້ນກໍເປັນ ແມ່ນຄືກັນ ຖືກຄືກັນ ບໍ່ຜິດ. ຍົກຕົວຢ່າງວ່າ ຄືນ້ຳຢູ່ໃນຈອກນີ້ ທັງໆທີ່ວ່າມັນບໍ່ມີລົມເນາະ ອັນນີ້ເຮົາຍົກຕົວຢ່າງວ່າເປັນນ້ຳຄົງທີ່ເນາະ ໃນເມື່ອເຈົ້າຖິ້ມໂປະ ຖິ້ມກ້ອນຫີນປັບນີ້ ມັນເປັນຄື້ນແລ້ວໄດ໋ນ້ຳ. ຄັນມັນນ້ຳເປັນຄື້ນປັບນີ້ ລົມມັນກໍຕ້ອງເກີດໂລດ. ອັນນີ້ສາເຫດທີໜຶ່ງນີ້. ສາເຫດທີສອງນີ້ຄືຈະເວົ້າບາງຢ່າງ ຈາກນ້ຳນີ້ມັນມີ ມັນໄຫຼລົງມາຈາກທີ່ສູງລົງມາທີ່ຕ່ຳ ມັນກໍພາເຮັດໃຫ້ນ້ຳເປັນຄື້ນຄືກັນ ແລ້ວມັນຈະເກີດເປັນກະແສລົມ. ນີ້ນະ ມັນໄຫຼ ສອງຢ່າງນີ້ມັນພາໃຫ້ເປັນ ນ້ຳນີ້ມັນໄຫຼລົງວ່າຊີ້ນີ້ ມັນໄຫຼລົງມາຊີ້ນີ້ ມັນກໍຕຳຊັ້ນ ຕຳໜ້າຜາຕົວໃຫຍ່ນີ້ຊະ ຕຳຕົວນີ້ ບາດນີ້ ບັດອ້າຍລົມນີ້ ບັດອ້າຍນ້ຳນີ້ ມັນກໍຍັງຕົກຢູ່ຄືເກົ່າ ແຕ່ວ່າລົມມາຕິມັນ ອັນນີ້ເອົາເລີຍ ຂອງນ້ຳມັນກໍເປັນ ຂຶ້ນໄປເລີຍ ມັນມີໂມເລກຸນເດ້ ມັນເປັນວັດຖຸເດ້ ມັນໄປຕຳ ຫາກອ້າຍນ້ຳຫັ້ນແຫຼະ ມັນຂຶ້ນໄປລົມ. ພວກເຈົ້າຮຽນມາແຕ່ໃສວິທະຍາສາດນີ້ເສຍ? ສຶກສາວິທະຍາສາດໄດ້ນີ້? ໂອ້ ຮຽນມາແຕ່ດົນແຕ່ນານແລ້ວ. ອໍ ພວກເຈົ້າໄປຮຽນນຳກັນບໍ່ເສຍ? ໂອ້ຍ ຂ້ອຍຫັ້ນບໍ່ໄດ້ ຮຽນບໍ່ຈົບ ບໍ່ໄດ້ຮຽນ ຂ້ອຍຮຽນບໍ່ຈົບ ມີແຕ່ໝໍນີ້ນະເລົ່າສູ່ຟັງ ກໍເລີຍວ່າມາເລົ່າສູ່ໂຕຟັງອີກ. ອໍ ຂ້ອຍໄດ້ຍິນເພິ່ນເລົ່າຜ່ານໆນະ.